ມື້ນີ້ນີ້ເປັນມື້ວັນທີ 1 ມີໃຜຖືກເລກຢູ່ບໍ່ເນາະ ພີ່ນ້ອງເນາະ? ເລກ ຖ້າໜ່ວຍຈຳບໍ່ຜິດນີ້ນະ ຊິເປັນ 87. ພີ່ນ້ອງເນາະ ແລ້ວກະມາຢູ່ໄຮ່ຢູ່ນາມື້ນີ້ເນາະ ພີ່ນ້ອງ ມາເຈາະເບິ່ງງົວເບິ່ງຄວາຍ ພີ່ນ້ອງເອີຍເນາະ. ກ່ອນອື່ນກະກາບທັກທາຍສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເປັນທັງ FC ເກົ່າ FC ໃໝ່ເນາະ ທີ່ຢູ່ ແລະ ທັງຝັ່ງລາວ ຝັ່ງໄທ ຫຼື ຕ່າງປະເທດ ທາງນ້ອງໜວດກະຍິນດີຕ້ອນຮັບເຂົ້າສູ່ຊ່ອງໜວດພາເພີນຄືເກົ່າ ພີ່ນ້ອງເອີຍເນາະ. ນ້ອງ ມື້ນີ້ມາຢູ່ນາ ນຶກວ່າຊິມີສຽງແມງຈັກຈັ່ນຮ້ອງ ພີ່ນ້ອງເອີຍ ບໍ່ມີ ທາງນາໜວດສະໝ້ອຍ ພີ່ນ້ອງເນາະ ວ່າງຽບມິດຈີດີຢູ່ ພີ່ນ້ອງເອີຍ ບໍ່ມີສຽງຈັກຈັ່ນເລີຍ. ບໍ່ເປັນຫ່ວງນະບໍ່ເນາະ ບໍ່ແມ່ນນະ ພີ່ນ້ອງເນາະ. ມາກະຢູ່ເນີ້ຍ ພີ່ນ້ອງເອີຍ ຢູ່ທາງນານ້ອງໜວດເອງເນາະ ຢູ່ກະມີປ່າເນາະ ຈັກໜ້ອຍເນາະ ມາຈອບເບິ່ງ ມາຈອບເບິ່ງ ພີ່ນ້ອງ ຢູ່ໂຮງງານເກົ່ານີ້ລະ ໂຮງງານອັນເຕົາຖ່ານເນາະ ພີ່ນ້ອງເນາະ ໃຫ້ພີ່ນ້ອງເຫັນເດ້ ພີ່ນ້ອງຢູ່ຫຼັງໜວດເລີຍເນາະ. ວ່າອັນນີ້ຄືໂຮງງານທີ່ນ້ອງໜວດເຄີຍຢູ່ມາເມື່ອກ່ອນເນາະ ພີ່ນ້ອງເອີຍ ເປັນໂຮງງານເກົ່າ ໂຮງງານນ້ອງໜວດ ຫຼືວ່າເຕົາຖ່ານເນາະ ເວົ້າຕົງໆກັນເດ້ ພີ່ນ້ອງເອີຍ. ກະ ເອີຍເນາະ ລົມ ພີ່ນ້ອງເອີຍ ເອີຍ ພີ່ນ້ອງເພິ່ນໄດ້ຍິນບໍ່ເນາະ ເວລາເວົ້າໄປ ພີ່ນ້ອງເອີຍ ມັນລົມແຮງອີ່ຫຼີ ພີ່ນ້ອງ ແບບລົມຄ້າຍໆເດືອນ 11 ເດືອນ 12 ຕອນນີ້ ພີ່ນ້ອງເອີຍ ມາກັບໃບຕິ້ວ ພີ່ນ້ອງ ຍອດຕິ້ວ ປາດໂທ້ ຕິ້ວອ່ອນເນາະ ຖ້າວ່າກິນ ວ່າເພິ່ນ ຖ້າວ່າເປັນຜັກເນາະ ກະກິນກັບປົ່ນ ກັບລາບ ກັບກ້ອຍ ໂອ້ຍ ພີ່ນ້ອງເອີຍ ຫຼາຍ ພີ່ນ້ອງເອີຍ ຊ່ວງນີ້ເນາະ ມັນເປັນລະດູໃບໄມ້ອ່ອນ ເປັນໃບຕິ້ວ ແລ້ວກະໃບຕ້າວເນາະ ພີ່ນ້ອງ ໃບຕ້າວນີ້ຊິບໍ່ປານໃດດອກ ພີ່ນ້ອງເນາະ ຄົນບໍ່ຄ່ອຍນິຍົມກິນເນາະ ແຕ່ສ່ວນໃຫຍ່ກໍຊິເປັນໃບຕິ້ວແຫຼະເນາະ ຕິ້ວມັນອ່ອນເນາະ ຖ້າວ່າກັບກ້ອຍກັບປົ່ນເນາະ ກໍຄັກ ພີ່ນ້ອງ ປົ່ນ ເປັນພວກປົ່ນກໍວ່າຫຼາຍຄົນມັກກໍໃສ່ກ້ອຍກະປອມກໍຄັກ ພີ່ນ້ອງເອີຍເນາະ ກ້ອຍກະປອມກໍຫຼາຍຄູ່ຫຼາຍຄົນກໍເຄີຍກິນເນາະ ບາງຄົນກໍບໍ່ເຄີຍກິນ ຫຼືວ່າບາງຄົນກໍຮູ້ແຕ່ວ່າບໍ່ກິນກໍມີເນາະ ພີ່ນ້ອງເນາະ ກໍເປັນ ບາງຄົນກໍບໍ່ຄ່ອຍກິນກໍຫຼາຍ ພີ່ນ້ອງເນາະ ຄົນທີ່ມັກກໍຫຼາຍອີກສ່ວນໜຶ່ງຄືກັນເນາະ. ດີທາງນັ້ນ ພໍ່ເຖົ້າເພິ່ນນະ ພໍ່ເຖົ້າບ່າວແສນເນາະ ພີ່ນ້ອງ ເພິ່ນມາໃສ່ເອົາຟືນໃສ່ເຕົາແທນລຸງເນາະ ເພິ່ນວ່າ ເຫັນວ່າລຸງບໍ່ໄດ້ໃສ່ ເພິ່ນວ່າເນາະ ລຸງໄປວຽກ ເພິ່ນເລີຍມາຂໍໜວດໃສ່ວ່າ ຂໍເອົາຟືນໃສ່ເດີ ເພິ່ນວ່າຈັ່ງຊັ້ນເນາະ ບໍ່ໄດ້ເຮັດ ບໍ່ໄດ້ຖ່ານດັງ ເພິ່ນວ່າ ບອກໄດ້ບອກວ່າ ເອົ້າ ຈັ່ງໃດກະລຸງກະ ຊ່ວງນີ້ກະບໍ່ຄ່ອຍມີເວລາໃສ່ເນາະ ພີ່ນ້ອງ ເລີຍບອກເພິ່ນວ່າ ເອົ້າ ໃສ່ເລີຍ ເພິ່ນມີ ຂໍແຕ່ເຈົ້າມີໄມ້ວ່າ ມີເຫື່ອມີແຮງວ່າ ໃສ່ເນາະ ພີ່ນ້ອງເອີຍ ກໍບໍ່ໄດ້ວ່າກັນ ເພາະວ່າມັນປະໄວ້ມັນກໍຮ້າງຊີ້ນະ ພີ່ນ້ອງເອີຍເນາະ ເພື່ອວ່າລຸງໜວດຊິມີເວລາມາເຮັດກໍເຫິງເຕີບຢູ່ດອກເນາະ ເພາະວ່າຖ່ານກໍຍັງພໍໄດ້ໃຊ້ຢູ່ເນາະ ທີ່ວ່າທີ່ລຸງໜວດເຮັດນີ້ພີ່ນ້ອງ ລຸງໜວດເຮັດມານີ້ກໍປີປາຍ ຫຼືວ່າ 2 ປີເນາະ ໜວດກໍບໍ່ແນ່ໃຈພີ່ນ້ອງ ເຕົາໜ່ວຍນີ້ ກໍກ່ອນກໍເພິ່ນກໍເຮັດລາຍໄດ້ໃຫ້ກັບລຸງໜວດຢູ່ເດ້ເນາະ ເປັນກອບເປັນກຳ ພໍໄດ້ຊື້ປາແດກແປ້ງນົວຢູ່ພີ່ນ້ອງເອີຍເນາະ ກໍຖືວ່າໂອເຄຢູ່ເນາະ ກໍລຸງໜວດຈຶ່ງບອກວ່າເປັນໂຮງງານເກົ່າເນາະພີ່ນ້ອງ ກໍເອົາໄມ້ນະໄຮ່ໃນນາເຈົ້າຂອງພີ່ນ້ອງເອີຍ ເມື່ອກ່ອນໄມ້ມັນກໍຫຼາຍເດ້ ແຕ່ນີ້ແຫຼະມັນໄມ້ສ່ວນໃດທີ່ວ່າມັນເປັນໄມ້ປູກສ້າງເນາະ ປູກສ້າງບໍ່ໄດ້ພີ່ນ້ອງເອີຍ ເຮົາກໍຕັດອອກເນາະ ພາະວ່າຈັ່ງໃດກໍເປັນນາຕົວເອງຢູ່ແລ້ວ ແລະ ອີກຢ່າງໜຶ່ງກໍເພື່ອວ່າເຮົາກໍຈະໄດ້ຖາງໄປນຳພີ່ນ້ອງເອີຍ. ອັນນີ້ເປັນສວນເປັນປ່າພີ່ນ້ອງເອີຍເນາະ ແຕ່ວ່າສ່ວນທີ່ເປັນໄຮ່ນາເຮັດກິນມັນຢູ່ພຸ້ນພີ່ນ້ອງເອີຍ ຢູ່ທາງລຸ່ມພຸ້ນເນາະ. ຄອຍທາງງົວ ງົວກໍເຫັນຢູ່ພີ່ນ້ອງເອີຍເນາະ ມາກະ ແຕ່ວ່າຍັງບໍ່ໄດ້ໄປເບິ່ງໃກ້ໆເນາະ ດຽວຈັກຊິໄປພີ່ນ້ອງເອີຍ ໄປເບິ່ງໃກ້ເພື່ອຫຍັງ ເພື່ອວ່າບໍ່ແມ່ນວ່າຈື່ ຢ້ານວ່າບໍ່ຈື່ງົວເຈົ້າຂອງເນາະ ໄປເພື່ອວ່າເຮົາຈະເບິ່ງໃກ້ໆວ່າ ເພິ່ນເປັນຫຍັງເນາະ ເພິ່ນເຈັບເພິ່ນໂຊ ເຮົາກໍຊິໄດ້ເບິ່ງອອກເລີຍພີ່ນ້ອງເອີຍ. ງົວຄວາຍເນາະ ແນວເພິ່ນປາກບໍ່ໄດ້ພີ່ນ້ອງ ເຮົາເຫັນໄກໆເພິ່ນກິນ ເຮົາບໍ່ຮູ້ວ່າເພິ່ນເປັນຫຍັງເນາະ ເຮົາກໍຕ້ອງໄປເບິ່ງໃກ້ໆ. ຖ້າວ່າມັນເຈັບມັນໂຊ ເຮົາກໍເບິ່ງອາການມັນກໍພໍຮູ້ຢູ່ເດ້ວ່າ ພໍທຸເລົາໄດ້ຢູ່ດອກວ່າເປັນແນວໃດເນາະ ເຮົາກໍຊິໄດ້ຫາຢາສັກເນາະພີ່ນ້ອງ. ເນາະ ກະອອກມາແຕ່ນັ້ນແຫຼະພີ່ນ້ອງເອີຍ ມາທາງເຮືອນອັນ ອ້າຍອາດເນາະ ອອກມາແຕ່ ມາຊື້ນົມໃຫ້ທາງນ້ອງອາຕີ້ເພິ່ນ ແລ້ວກະມານາເລີຍພີ່ນ້ອງເອີຍ. ມື້ນີ້ນີ້ເປັນມື້ວັນທີ 1 ມີໃຜຖືກເລກຢູ່ບໍ່ເນາະພີ່ນ້ອງເນາະ? ເລກ ຖ້າໝວດຈຳບໍ່ຜິດນີ້ໜ້າຊິເປັນ 87 ບໍ່ພີ່ນ້ອງເອີຍ ຄືຈະວ່າ 87 ນີ້ແຫຼະເນາະ ຈຳບໍ່ຜິດນະ. ຈຳບໍ່ຮູ້ວ່າມີໃຜຖືກຢູ່ບໍ່ ໝວດຊື້ກໍບໍ່ຖືກແລ້ວ ຊື້ໃດກໍບໍ່ເຄີຍຖືກພີ່ນ້ອງເອີຍ. ຊື້ເທື່ອລະ 10 ພັນ 20 ພັນກໍຄືເກົ່າເນາະ ຊື້ໃດພໍໄດ້ຊຸຍພີ່ນ້ອງ. ເອົາປານໃດກໍໄດ້ ກໍລຸງນົກເລີຍເຊົາຊື້ແຫຼະ ພຸ້ນແຫຼະ ເຖົ້າອັນ ພັນຄັກໆພຸ້ນແຫຼະ ເຖົ້າເພິ່ນບອກວ່າ ໂອ້ຍ ໃຫ້ຊື້ເລກໂຕນີ້ເດີ ພຸ້ນແຫຼະ ຈັ່ງຊິຊື້ພີ່ນ້ອງເອີຍ ຍອມແລ້ວວ່າ. ກໍມາຈອບເບິ່ງໄຮ່ເບິ່ງນາ ເພື່ອວ່າອາດຊິມື້ອື່ນ ຫຼືວ່າມື້ຮືເນາະ ອາດຊິໄດ້ຂຶ້ນໄປທາງບ້ານນ້ອງນ້ຳ ຂຶ້ນໄປເຊໂປນແຫຼະພີ່ນ້ອງເນາະ ຂຶ້ນໄປເຮັດວຽກທາງພຸ້ນເນາະ. ຂຶ້ນແລ້ວກະວັນທີ 5 ເນາະພີ່ນ້ອງ ມື້ວັນທີ 5 ວັນເສົາ ເປັນມື້ທີ່ຂຶ້ນເຮືອນຂອງນ້ອງນ້ຳເນາະ ທີ່ວ່າຕາມທີ່ວ່າທາງນ້ອງນ້ຳເພິ່ນແຈ້ງໄປເນາະ ທີ່ວ່າລຸງໝວດກໍໄດ້ລົງຄລິບໄປກ່ອນໜ້ານັ້ນແຫຼະເນາະ ວ່າເພິ່ນກໍແຈ້ງໄປແລ້ວວ່າເປັນວັນທີ 5 ເສົາ ເດືອນ 5 ເນາະພີ່ນ້ອງເນາະ ເດືອນ 5 ເດືອນ 5 ອີກບໍ່ກີ່ມື້ນີ້ກໍເປັນສົງການອີກເດ້ພີ່ນ້ອງເອີຍເນາະ. ກໍນັບໄປຈາກເລີຍວັນທີ 1 ນີ້ເນາະ ທີ 1 13 13 ເປັນມື້ແທ້ເນາະ ແຕ່ວ່າສ່ວນໃຫຍ່ນີ້ 12 ນີ້ກໍຫຼາຍໝ່ອງຫຼາຍບ່ອນນີ້ກໍເລີ່ມແບບຫຼິ້ນກັນຫົດນ້ຳກັນກໍມີພີ່ນ້ອງເອີຍເນາະ. ກໍຖືວ່າເປັນເລີ່ມມື້ແບບວ່າມີຫຼາຍພີ່ນ້ອງເອີຍເນາະ ໄປແປັບດຽວ ພໍຫຼັງສົງການປຶບ ລົງໄຮ່ລົງນາແລ້ວບາດນີ້ພີ່ນ້ອງ ເອົາເນາະ ບໍ່ເຫິງອີກແລ້ວພີ່ນ້ອງເອີຍ. ໂອ້ຍ ຈະມັນໄວ ຍາມເຮັດເຫິງເລີຍເນາະພີ່ນ້ອງ ຄິດວ່ານານແລ້ວ ນານແລ້ວ ລຸງໜວດອາດຊິແລ້ວຈາກການພາລະກິດເກັບກ່ຽວກູ້ເຂົ້າແລ້ວນີ້ ຕີຊະວ່າ 3 ເດືອນເນາະພີ່ນ້ອງ ລົງອີກແລ້ວພີ່ນ້ອງເນາະ. ແຕ່ກໍຍັງ ອັນນີ້ຍັງວ່າປີລະເທື່ອພີ່ນ້ອງເນາະ ຫຼາຍໝ່ອງຫຼາຍບ່ອນທີ່ເພິ່ນເຮັດນາອີ່ຫຍັງເນາະ ນາປັງບໍ ເອີ້ນເນາະ ນາປັງ ຫຼືວ່ານາແຊງນະພີ່ນ້ອງ. ອັນນັ້ນເຮັດນາປີແລ້ວປຶບ ເກັບກ່ຽວກູ້ແລ້ວ ຕົກກ້າຕໍ່ເລີຍເນາະ ໂຕນະ ອັນນັ້ນບໍ່ມີເວລາພັກເລີຍເນາະ. ແຕ່ວ່າພວກນັ້ນ ພວກທີ່ເພິ່ນເຮັດນາ ອັນນາແຊງນີ້ ຄືເພິ່ນມີນ້ຳທີ່ແບບພຽງພໍເນາະພີ່ນ້ອງ ອາດຈະເປັນເຊເນາະ ວ່າຊັ້ນ ເປັນແບບພວກເປັນຊົນລະປະທານ ຫຼືເປັນຝາຍເປັນຫຍັງເນາະ ກະຂຶ້ນຢູ່ກັບທີ່ວ່າພື້ນທີ່ທີ່ເພິ່ນມີນ້ຳທີ່ວ່າພໍພຽງໃນການໃຊ້ຈ່າຍ ການທຳນາເນາະພີ່ນ້ອງເນາະ. ແຕ່ວ່າແຖບບ້ານໜອງໜວນນີ້ ມັນອາໄສນ້ຳຝົນຢ່າງດຽວພີ່ນ້ອງເນາະ ມັນເຮັດນາປັງບໍ່ໄດ້ພີ່ນ້ອງ. ແຕ່ນາປີນີ້ກະຍັງທາງຍາກແຫຼະເນາະ. ໂອ້ຍ ນີ້ກະແລ້ວສົງການໄປປຶບນີ້ກະຖືວ່າລຸງໜວດກໍຊິໄດ້ມາຕົກກ້າຕົກບົ້ງກັນເດ້ພີ່ນ້ອງເອີຍ. ບາງທີກະບໍ່ໄດ້ຕົກກະຊິຫວ່ານເອົາຄືແຕ່ເກົ່າເນາະ ເພາະວ່າຖ້າຕົກກ້າ ຖ້າດຳນີ້ບໍ່ແມ່ນຫຍັງດອກລຸງໜວດ ມັນຍາກໝ່ອງທີ່ວ່າສອງຄົນຜົວເມຍລູກນ້ອຍເນາະ ກະຍາກແດ່ຈັກໜ້ອຍ ລຸງໜວດກະຊິຫວ່ານເອົາແຫຼະພີ່ນ້ອງເອີຍ. ຖ້າດຳນີ້ຄືຊິບໍ່ທ່ວງບໍ່ທັນໝູ່ດອກເນາະ ເພາະວ່າມັນບໍ່ມີຄົນເອົາລູກນ້ອຍ ລຸງ ມີຜູ້ເອົາຕີພີ່ນ້ອງເນາະ. ອີກລູກສາວຜູ້ກົກກະ ເພິ່ນກະໄປຫາເງິນຢູ່ວຽງເນາະພີ່ນ້ອງ ກະເພິ່ນກະພໍໄດ້ໃຊ້ໄດ້ຈ່າຍນຳເພິ່ນຢູ່ເນາະ. ຄັນບໍ່ມີເພິ່ນນີ້ກະ ໂອ້ຍ ແຮງລຳບາກພີ່ນ້ອງເນາະ. ເພິ່ນກະສົ່ງມາໃຫ້ເດືອນລະລ້ານ ເດືອນລະລ້ານປາຍເນາະ ກະພໍໄດ້ເປັນຄ່າເດີນທາງຂຶ້ນໄປເຊໂປນແດ່ ບາງເທື່ອກະພໍໄດ້ນຳເພິ່ນເນາະພີ່ນ້ອງ. ກະອາໄສໄປເພິ່ງເພິ່ນກະພໍໄດ້ຢູ່ ແຕ່ວ່າກະຈັ່ງວ່າເງິນເດືອນເພິ່ນກະບໍ່ຫຼາຍພີ່ນ້ອງເນາະ ເດືອນລະ 3 ລ້ານ 3 ລ້ານ 2 ແສນກີບເນາະພີ່ນ້ອງ. ກະເພິ່ນກະຍັງມີແບ່ງມາໃຫ້ທັງພໍ່ທັງແມ່ເດ້ ເພິ່ນກະ ແຕ່ວ່າເພິ່ນກະຕ້ອງໃຊ້ຈ່າຍຄ່າໂຮງຄ່າຫ້ອງອີກເນາະ. ເພິ່ນມາເພິ່ນກະຄືວ່າແຫຼະ ເພິ່ນມາຈັກຊິເຮັດຫຍັງວ່າຊັ້ນເນາະ ມັນກະຢູ່ຊື່ໆວ່າ ກະເລີຍຂໍອາສາອອກໄປຫາ ພໍໄດ້ຈຸນເຈືອເນາະ ພໍໄດ້ແກ້ໄຂເວລາຈຳເປັນ ພີ່ນ້ອງ ກະໄດ້ຢູ່ເນາະ. ເນາະ ກະຊິລົງໄປຈອບເບິ່ງໜອງ ຍັງໄປເບິ່ງເລີຍພີ່ນ້ອງເອີຍເນາະ. ໄປແລ້ວກະດຽວລຸງໜວດຊິພາລົງໄປເບິ່ງໜອງກ່ອນເດີເນາະພີ່ນ້ອງເນາະ ວ່ານ້ຳແຫ້ງຊ່ຳໃດ. ລຸງໜວດຊິຍ້າຍເຮັດສະລາມລົງໄປເນາະພີ່ນ້ອງເນາະ ເພາະວ່າຢ້ານວ່າເພິ່ນຖືກຊັອດຄືຕອນນັ້ນທີ່ວ່າເມື່ອກ່ອນເນາະ. ເພາະວ່າຮອບກ່ອນມີຜູ້ເຈົ້າເພິ່ນເນາະ ມາລັກຊັອດພີ່ນ້ອງເອີຍ. ເອົາ ດຽວລຸງໜວດໃຫ້ເບິ່ງທາງໂຮງງານເກົ່າເນາະ ລຸງໜວດທີ່ວ່າເຕັມໄປເລີຍພີ່ນ້ອງເອີຍ. ໂຮງງານເກົ່າ ເຕົາຖ່ານເນາະ. ອັນນີ້ກະທາງພໍ່ເຖົ້າບ່າວແສນເນາະ ຫຼາຍຜູ້ຫຼາຍຄົນກະຄືຊິຮູ້ເນາະ ທາງບ່າວແສນເພິ່ນ ພີ່ນ້ອງເອີຍ ບ່າວແສນ ພໍ່ ຫຼືວ່າພໍ່ນ້ອງອານົນເນາະ. ເພາະນາເພິ່ນກັບນາລຸງໜວດຕິດກັນເດ້ພີ່ນ້ອງເອີຍເນາະ ນາແດນຕິດແດນເດ້ພີ່ນ້ອງເອີຍ. ແລ້ວກະງົວ ລຸງໜວດກະອາໄສຢູ່ກັບງົວເພິ່ນພີ່ນ້ອງເອີຍເນາະ ກະພໍໄດ້ແຕ່ຕາມຂ່າວຕາມຄາວເພິ່ນນັ້ນແຫຼະພີ່ນ້ອງເອີຍເນາະ ພໍໄດ້ເພິ່ນນັ້ນຢູ່. ແຕ່ວ່ານີ້ກະເປັນເຕົາສີມືລຸງໜວດປັ້ນເອງພີ່ນ້ອງເອີຍ ປັ້ນເອງ ໃສ່ເຕົາເອງ ໃສ່ຟືນເອງເນາະ. ເອົາ ນີ້ແຫຼະ ກະດຽວລຸງໜວດຊິລົງໄປເບິ່ງໜອງເນາະ ຫາກແຕ່ວ່າຊິແວ່ເບິ່ງໄກ່ກັນພີ່ນ້ອງເອີຍ. ກະຢ້ານແຕ່ໝາຈອກກິນເບິດແຫຼະ ໝາຈອກຫຼາຍພີ່ນ້ອງເອີຍ ແຖວນີ້ນະ ໝາຈອກຫຼາຍໆ ກະຕ່າຍກະຫຼາຍພ້ອມພີ່ນ້ອງເອີຍ. ແຖວນາລຸງໜວດນີ້ກະຕ່າຍຫຼາຍເດ້ ບໍ່ຕ້ອງເວົ້າເດ້ ກະຕ່າຍປ່າເດ້ພີ່ນ້ອງ ມັນກະຕ່າຍທີ່ສາຍພັນລ້ຽງເດ້ ຕາຍໃນປ່ານີ້ຫຼາຍພີ່ນ້ອງເອີຍເນາະ. ນີ້ກະຖຽງລຸງໜວດເອງເນາະ ຍັງບໍ່ໄດ້ອອກບໍ່ທົ່ວພີ່ນ້ອງ ງົບບໍ່ມີ ສ່ຳນັ້ນແຫຼະ ວ່າພຸ້ນແຫຼະ ເຖົ້າມີເງິນມີຄຳພຸ້ນແຫຼະ. ພີ່ນ້ອງ ສຳລັບຄລິບນີ້ກະຄືກັນເນາະພີ່ນ້ອງເນາະ ເພາະວ່າບໍ່ມີສາລະເນາະ ເນາະ ຄລິບທີ່ມາຢ້ຽມໃນບ້ານ ບໍ່ຄ່ອຍທາງໃດເນາະພີ່ນ້ອງເນາະ ຍັງບໍ່ໄດ້ ໄຟປ່າພາໄປທາງໃດເນາະ ທີ່ແນ່ ເຊໂປນນີ້ກະ ພີ່ນ້ອງ ມາຂຶ້ນເຊໂປນກະມາຢ້ຽມ ຢູ່ອ່ອນ. ສຳລັບຄລິບນີ້ກໍໄດ້ລ່ຳລາເນາະ ພີ່ນ້ອງເນາະ ກະຖືວ່າເປັນຄລິບສັ້ນ ແລ້ວກະໃຈໃໝ່ ຄລິບໃໝ່ເນາະ ຄລິບ